ຂໍຮຽນທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງ ສປປ ລາວ ທີ່ເຄົາລົບ ແລະ ນັບຖືຢ່າງສູງ, ທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດທີ່ນັບຖື, ບັນດາທ່ານຄະນະປະທານກອງປະຊຸມທີ່ນັບຖື, ບັນດາທ່ານການນຳພັກລັດ, ອະດີດການນຳພັກລັດ, ສະມາຊິກສະພາແຫ່ງຊາດ, ບັນດາທ່ານແຂກຜູ້ມີກຽດທັງພາຍໃນ ແລະ ຕ່າງປະເທດທີ່ນັບຖືຮັກແພງ. ຕາງໜ້າລັດຖະບານ, ຂ້າພະເຈົ້າຂໍຖືເປັນກຽດລາຍງານຫຍໍ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ ໄລຍະ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026 ເຊິ່ງເປັນການຈັດຕັ້ງປະຕິບັດ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິກອງປະຊຸມສະພາແຫ່ງຊາດ ສະບັບເລກທີ 177 ລົງວັນທີ 21 ພະຈິກ 2025 ວ່າດ້ວຍການຮັບຮອງເອົາແຜນພັດທະນາເສດຖະກິດສັງຄົມແຫ່ງຊາດ ປະຈຳປີ 2026 ຕໍ່ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10. ບົດລາຍງານຂອງຂ້າພະເຈົ້າໄດ້ສັງລວມເອົາຜົນການຈັດຕັ້ງປະຕິບັດວຽກງານຈຸດສຸມຕາມພາລະບົດບາດຂອງລັດຖະບານ, ຄາດໝາຍໃຫຍ່ຈຳນວນໜຶ່ງທີ່ໄດ້ກຳນົດໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 2026 ຕາມທີ່ສະພາແຫ່ງຊາດໄດ້ຮັບຮອງ. ນອກນັ້ນກໍແມ່ນຜົນສຳເລັດທີ່ພົ້ນເດັ່ນໃນການແກ້ໄຂບັນຫາເຄັ່ງຮ້ອນຈຳນວນໜຶ່ງ. ສຳລັບຜົນການຈັດຕັ້ງປະຕິບັດບັນດາຄາດໝາຍລະອຽດຂອງແຕ່ລະຂະແໜງການນັ້ນ ແມ່ນໄດ້ລະບຸຢູ່ໃນບົດລາຍງານສະບັບລະອຽດທີ່ໄດ້ແຈກຢາຍໃຫ້ບັນດາທ່ານໄປແລ້ວ. ບົດລາຍງານຂອງຂ້າພະເຈົ້າປະກອບດ້ວຍສາມພາກດັ່ງນີ້. ພາກທີ 1 ສະພາບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ ໃນໄລຍະ 6 ເດືອນຕົ້ນປີ 2026. ພາກທີ 2 ທິດທາງແຜນພັດທະນາເສດຖະກິດສັງຄົມແຫ່ງຊາດ ໄລຍະ 6 ເດືອນທ້າຍປີ ແລະ ພາກທີ 3 ແມ່ນຂໍ້ສະເໜີ. ພາກທີ 1 ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026. ກ່ອນອື່ນ, ຂ້າພະເຈົ້າຂໍເຫັນດີເປັນເອກະພາບສູງຕໍ່ຄຳເຫັນຂອງທ່ານປະທານສະພາແຫ່ງຊາດ ທີ່ໄດ້ຕີລາຄາກ່ຽວກັບສະພາບສາກົນພາກພື້ນທີ່ຍັງສືບຕໍ່ເຄັ່ງຮ້ອນ, ສັບສົນ ແລະ ແກ່ຍາວ, ໂດຍສະເພາະຄວາມຂັດແຍ່ງທາງດ້ານການຄ້າ, ບັນຫາຄວາມບໍ່ສະຫງົບຢູ່ຕາເວັນອອກກາງ ແລະ ບັນຫາຂາດແຄນນ້ຳມັນເຊື້ອໄຟ. ນອກນັ້ນ, ສະພາບການພັດທະນາຢ່າງວ່ອງໄວທາງດ້ານເຕັກໂນໂລຊີທີ່ທັນສະໄໝ, ໂດຍສະເພາະແມ່ນເຕັກໂນໂລຊີປັນຍາປະດິດ ຫຼື ເອີ້ນວ່າ AI. ນອກນັ້ນ, ສະພາບໄພພິບັດທາງທຳມະຊາດທີ່ເກີດຂຶ້ນຢ່າງຕໍ່ເນື່ອງ ທີ່ກາຍເປັນໄພຄຸກຄາມ, ເຊິ່ງໄດ້ສົ່ງຜົນກະທົບຕໍ່ເສດຖະກິດຂອງໂລກພໍສົມຄວນ. ສະຖານະການດັ່ງກ່າວ ແມ່ນໄດ້ສ້າງຄວາມທ້າທາຍຫຼາຍປະການຕໍ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 6 ເດືອນຕົ້ນປີ 2026 ຂອງພວກເຮົາ, ເປັນຕົ້ນແມ່ນບັນຫາການສະໜອງ ແລະ ລາຄານ້ຳມັນເຊື້ອໄຟທີ່ສູງຂຶ້ນ ເປັນຕົ້ນເຫດໃຫ້ອັດຕາເງິນເຟີ້ມີການເໜັງຕີງເພີ່ມຂຶ້ນ ແລະ ລາຄາສິນຄ້າກໍເໜັງຕີງໄປຕາມ. ນອກນັ້ນກໍຍັງມີໄພທຳມະຊາດ, ອາກາດຮ້ອນ ແລະ ພາຍຸໝາກເຫັບ ທີ່ໄດ້ສົ່ງຜົນກະທົບເຮັດໃຫ້ເຮືອນຊານຂອງປະຊາຊົນເປ່ເພຈຳນວນບໍ່ໜ້ອຍ ແລະ ອື່ນໆ. ແຕ່ພາຍໃຕ້ການນຳພາຊີ້ນຳຂອງກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ການຕິດຕາມກວດກາຂອງສະພາແຫ່ງຊາດ, ສະພາປະຊາຊົນຂັ້ນແຂວງ ແລະ ການບໍລິຫານດ້ວຍຄວາມຕັ້ງໜ້າຂອງລັດຖະບານ ກໍຄືອົງການປົກຄອງທ້ອງຖິ່ນ, ໂດຍໄດ້ດຳເນີນມາດຕະການຈຳນວນໜຶ່ງ ເພື່ອຫຼຸດຜ່ອນຜົນກະທົບຕໍ່ການພັດທະນາເສດຖະກິດສັງຄົມແຫ່ງຊາດ ໃນໄລຍະ 6 ເດືອນຕົ້ນປີ 2026 ເຮັດໃຫ້ເສດຖະກິດສືບຕໍ່ຂະຫຍາຍຕົວດີ ແລະ ສາມາດສັງລວມໄດ້ດັ່ງນີ້. ໜຶ່ງ, ຂົງເຂດວຽກງານປ້ອງກັນຊາດປ້ອງກັນຄວາມສະຫງົບ ແມ່ນໄດ້ສືບຕໍ່ສຸມໃສ່ຈັດຕັ້ງປະຕິບັດແນວທາງປ້ອງກັນຊາດປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຢ່າງຕັ້ງໜ້າ ແລະ ສຳເລັດຄາດໝາຍ, ສາມາດຮັບປະກັນຮັກສາໄດ້ສະຖຽນລະພາບທາງດ້ານການເມືອງ, ຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍທາງສັງຄົມໂດຍພື້ນຖານ. ໄດ້ສຸມໃສ່ຈັດຕັ້ງປະຕິບັດສີ່ໜ້າທີ່ໃຫຍ່, 26 ແຜນງານຂອງກຳລັງປ້ອງກັນຊາດ ແລະ ສີ່ແຜນງານໃຫຍ່, 29 ໂຄງການຂອງກຳລັງ ປກສ. ຄຳສັ່ງເລກທີ 27 ຂອງນາຍົກ ວ່າດ້ວຍການເພີ່ມທະວີວຽກງານສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ຢ່າງຕັ້ງໜ້າ ແລະ ເອົາໃຈໃສ່ປົກປັກຮັກສາຊາຍແດນ ເຮັດໃຫ້ມີຄວາມສະຫງົບໂດຍພື້ນຖານ. ໄດ້ສຸມໃສ່ວຽກງານກໍ່ສ້າງຮາກຖານການເມືອງ ຕິດພັນກັບການພັດທະນາຊົນນະບົດຮອບດ້ານຢ່າງມີຈຸດສຸມ, ສະກັດກັ້ນ ແລະ ຕ້ານທຸກການເຄື່ອນໄຫວຂອງກຸ່ມຄົນບໍ່ດີ. ພ້ອມນັ້ນໄດ້ສຸມໃສ່ແກ້ໄຂບັນຫາຢາເສບຕິດ, ຊຶ່ງສາມາດມ້າງຄະດີຢາເສບຕິດໄດ້ທັງໝົດ 1786 ເລື່ອງ, ຈັບຜູ້ຕ້ອງຫາໄດ້ 4025 ຄົນ, ໃນນັ້ນມີຕ່າງປະເທດ 93 ຄົນ, ຍຶດໄດ້ຂອງກາງປະເພດຢາເສບຕິດຈຳນວນຫຼາຍ ແລະ ຍຶດພາຫະນະໄດ້ຈຳນວນໜຶ່ງ. ໄດ້ນຳເອົາເປົ້າໝາຍຜູ້ເສບຕິດ ຫຼື ເອີ້ນວ່າຜູ້ຖືກເຄາະຮ້າຍ ເຂົ້າສູນບຳບັດປິ່ນປົວຟື້ນຟູສຸຂະພາບ ທີ່ມີຢູ່ໃນທົ່ວປະເທດ 15 ສູນ ໄດ້ 7046 ຄົນ, ຍິງ 412 ຄົນ, ປິ່ນປົວດີ ແລະ ກັບຄືນບ້ານແລ້ວ 2769 ຄົນ, ຍິງ 217 ຄົນ, ຍັງສືບຕໍ່ປິ່ນປົວ 4277 ຄົນ, ຍິງ 195 ຄົນ. ພ້ອມນັ້ນກໍໄດ້ເອົາໃຈໃສ່ແກ້ໄຂປາກົດການຫຍໍ້ທໍ້ ກຸ່ມແກ້ງສໍ້ໂກງທາງເອເລັກໂທຣນິກ ຫຼືວ່າອາຊະຍາກຳທາງໄຊເບີ, ສາມາດແກ້ໄຂໄດ້ທັງໝົດ 44 ຄັ້ງ, ກັກຕົວຜູ້ຕ້ອງຫາໄດ້ 4482 ຄົນ, ຍິງ 1032 ຄົນ, ລວມມີ 25 ສັນຊາດ. ໃນນັ້ນຄົນລາວມີ 779 ຄົນ, ຍິງ 203 ຄົນ. ສອງ ຂົງເຂດເສດຖະກິດ. 2.1 ການເຕີບໂຕທາງດ້ານເສດຖະກິດໃນໄລຍະ 6 ເດືອນຕົ້ນປີ ແມ່ນຂະຫຍາຍຕົວໃນລະດັບ 5 ສ່ວນຮ້ອຍ, ຄິດເປັນມູນຄ່າ 199,987 ຕື້ກີບ, ເທົ່າກັບ 48 ສ່ວນຮ້ອຍຂອງແຜນການ. ໃນນີ້ ຂະແໜງກະສິກຳຂະຫຍາຍຕົວ 4.3 ສ່ວນຮ້ອຍ, ກວມເອົາ 17.4 ສ່ວນຮ້ອຍ. ຂະແໜງອຸດສາຫະກຳຂະຫຍາຍຕົວ 5.1 ສ່ວນຮ້ອຍ, ກວມເອົາ 35 ສ່ວນຮ້ອຍຂອງ GDP. ຂະແໜງບໍລິການຂະຫຍາຍຕົວ 5.3 ສ່ວນຮ້ອຍ, ກວມເອົາ 37.2 ສ່ວນຮ້ອຍຂອງ GDP. ພາສີອາກອນຜະລິດຕະພັນສຸດທິຂະຫຍາຍຕົວ 4.9 ສ່ວນຮ້ອຍ, ກວມເອົາ 10.5 ສ່ວນຮ້ອຍຂອງ GDP. ສອງ ການປະຕິບັດແຜນງົບປະມານແຫ່ງລັດ ແມ່ນໄດ້ສຸມໃສ່ປະຕິບັດມາດຕະການຕ່າງໆ ເພື່ອຊຸກຍູ້ໃຫ້ແກ່ການປະຕິບັດແຜນງົບປະມານ, ໂດຍສະເພາະແມ່ນການເກັບລາຍຮັບໃຫ້ໄດ້ຕາມແຜນການ ຫຼື ລື່ນແຜນການທີ່ສະພາຮັບຮອງ. ໃນນັ້ນໄດ້ສຸມໃສ່ຂະຫຍາຍຖານລາຍຮັບ ແລະ ການຫັນເປັນທັນສະໄໝໃນການຄຸ້ມຄອງງົບປະມານ ຕາມມະຕິ 04 ຂອງລັດຖະບານ ວ່າດ້ວຍການຮັບຮອງເອົາແຜນປະຕິບັດຕົວຈິງ ໃນການຫັນການເກັບລາຍຮັບເປັນທັນສະໄໝໃນໄລຍະ 5 ປີ 2026-2030. ຄຽງຄູ່ກັນນັ້ນ ກໍໄດ້ປະຕິບັດມາດຕະການອັດຊ່ອງວ່າງການຮົ່ວໄຫຼໃນການຈັດເກັບລາຍຮັບຂອງງົບປະມານ. ຜ່ານການຈັດຕັ້ງປະຕິບັດໃນ 6 ເດືອນຕົ້ນປີ ສາມາດຈັດເກັບລາຍຮັບໄດ້ 44,956 ຕື້ກີບ, ເທົ່າກັບ 54 ສ່ວນຮ້ອຍຂອງແຜນການ, ທຽບໃສ່ໃນໄລຍະດຽວກັນຂອງປີຜ່ານມາເພີ່ມຂຶ້ນ 19 ສ່ວນຮ້ອຍ. ສາເຫດທີ່ມີລາຍຮັບເພີ່ມຂຶ້ນ ຍ້ອນໄດ້ສຸມໃສ່ການຫັນເປັນທັນສະໄໝ, ໂດຍສະເພາະແມ່ນການຂະຫຍາຍອາກອນມູນຄ່າເພີ່ມ. ສຳລັບລາຍຈ່າຍແມ່ນປະຕິບັດໄດ້ 30,126 ຕື້ກີບ, ເທົ່າກັບ 37 ສ່ວນຮ້ອຍຂອງແຜນການ. ພ້ອມນັ້ນກໍໄດ້ເອົາໃຈໃສ່ບໍລິຫານໜີ້ສິນ, ແມ່ນໄດ້ສຸມໃສ່ແກ້ໜີ້ສິນການລົງທຶນຂອງລັດ. ປີ 2026 ໄດ້ຂຶ້ນແຜນຊຳລະໜີ້ສິນການລົງທຶນຂອງລັດຈຳນວນ 1,773 ຕື້ກີບ, ແຜນປະຈຳປີ 2026 ແມ່ນ 973 ຕື້ກີບ ແລະ ກໍໄດ້ນຳໃຊ້ເງິນເກີນແຜນເພື່ອແກ້ໄຂໜີ້ແບບມີສ່ວນລົດ 800 ຕື້ກີບ. ໃນ 6 ເດືອນຕົ້ນປີສາມາດປະຕິບັດໄດ້ 681 ຕື້ກີບ, ເທົ່າກັບ 38 ສ່ວນຮ້ອຍຂອງແຜນການ. ໜີ້ສິນຕ່າງປະເທດແມ່ນສາມາດຊຳລະໄດ້ຕາມສັນຍາ, ອັນພົ້ນເດັ່ນແມ່ນສາມາດເອົາລາຍຮັບພາຍໃນມາຊຳລະໜີ້ສິນໄດ້ 111 ລ້ານໂດລາສະຫະລັດ. ເພື່ອເປັນການຫຼຸດຜ່ອນການກູ້ຢືມໃໝ່, ທະນາຄານແຫ່ງ ສປປ ລາວ ກໍສາມາດແກ້ໄຂສະພາບໜີ້ ແລະ ເກັບກູ້ໜີ້ສິນໄດ້ທຽບເທົ່າ 1,720 ຕື້ກີບ. 2.3 ແມ່ນການຮັກສາສະຖຽນລະພາບທາງດ້ານເງິນຕາ. ແມ່ນໄດ້ດຳເນີນນະໂຍບາຍຕ່າງໆ ເພື່ອຮັກສາສະຖຽນລະພາບເງິນຕາ, ເປັນຕົ້ນແມ່ນໄດ້ດຳເນີນນະໂຍບາຍເງິນຕາແບບປະສົມປະສານ, ໂດຍໄດ້ປັບຫຼຸດອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງຊາດ ສະກຸນເງິນກີບ ຈາກລະດັບ 8.5 ສ່ວນຮ້ອຍຕໍ່ປີ ມາເປັນ 8 ສ່ວນຮ້ອຍຕໍ່ປີ. ໄດ້ອອກ ແລະ ຈຳໜ່າຍພັນທະບັດໄລຍະສັ້ນ, ປະຕິບັດນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດ, ໄດ້ຊຸກຍູ້ຕະຫຼາດແລກປ່ຽນຊື້ຂາຍເງິນຕາຕ່າງປະເທດຜ່ານຕະຫຼາດເອເລັກໂຕຣນິກ ຫຼື ເອີ້ນວ່າ LFX ໃຫ້ມີການເຄື່ອນໄຫວກວ້າງອອກ ແລະ ມາດຕະການອື່ນໆ. ຜ່ານການຈັດຕັ້ງປະຕິບັດນະໂຍບາຍດັ່ງກ່າວໃນ 6 ເດືອນຕົ້ນປີ, ເຫັນວ່າປະລິມານເງິນ M2 ຂະຫຍາຍຕົວໃນລະດັບ 15.92 ສ່ວນຮ້ອຍ, ຄັງສຳຮອງເງິນຕາຕ່າງປະເທດກຸ້ມການນຳເຂົ້າ 5.17 ເດືອນ. ສິ່ງດັ່ງກ່າວກໍໄດ້ສ້າງຄວາມເຊື່ອໝັ້ນໃຫ້ແກ່ສະຖານະເສດຖະກິດຂອງ ສປປ ລາວ ແລະ ສາມາດຮັບປະກັນການຊຳລະໜີ້ຕ່າງປະເທດ. ອັດຕາໜີ້ບໍ່ເກີດອອກຜົນຢູ່ໃນລະດັບ 0.98 ສ່ວນຮ້ອຍ. ອັດຕາເງິນເຟີ້ສະເລ່ຍໃນ 6 ເດືອນຢູ່ໃນລະດັບ 8 ສ່ວນຮ້ອຍ. ຄ່າເງິນກີບເຫັນວ່າມີສະຖຽນລະພາບ, ຊຶ່ງສະແດງອອກຄືດັດຊະນີເງິນກີບສະເລ່ຍ 6 ເດືອນຕົ້ນປີອ່ອນຄ່າ 3.09 ສ່ວນຮ້ອຍ ທຽບໃສ່ໄລຍະດຽວຂອງປີ 2025. 2.4 ການຜະລິດກະສິກຳເປັນສິນຄ້າ ແມ່ນສາມາດປັກດຳນາແຊງໄດ້ 98,012 ເຮັກຕາ, ເທົ່າກັບ 99.57 ສ່ວນຮ້ອຍຂອງແຜນການ. ທຽບໃສ່ໄລຍະດຽວຂອງປີຜ່ານມາແມ່ນເພີ່ມຂຶ້ນ 14.54 ສ່ວນຮ້ອຍ. ປູກພືດສະບຽງອາຫານໄດ້ 126,500 ເຮັກຕາ, ເທົ່າກັບ 45 ສ່ວນຮ້ອຍຂອງແຜນການ. ການຜະລິດຊີ້ນ, ໄຂ່ ແລະ ປາແມ່ນສາມາດຜະລິດໄດ້ 290,000 ໂຕນ, ເທົ່າກັບ 50.6 ສ່ວນຮ້ອຍຂອງແຜນການ. ສາມາດຜະລິດ ແລະ ສົ່ງອອກຜະລິດຕະພັນກະສິກຳປ່າໄມ້ໄດ້ 1,009.31 ລ້ານໂດລາສະຫະລັດ, ເທົ່າກັບ 53.12 ສ່ວນຮ້ອຍຂອງແຜນການ. 2.5 ການຜະລິດອຸດສາຫະກຳປຸງແຕ່ງ, ການຄ້າ ແລະ ການບໍລິການ. ມູນຄ່າການຜະລິດອຸດສາຫະກຳປຸງແຕ່ງ ແລະ ຫັດຖະກຳ ປະຕິບັດໄດ້ 11,691 ຕື້ກີບ, ເທົ່າກັບ 50 ສ່ວນຮ້ອຍຂອງແຜນການ. ທຽບໃສ່ໄລຍະດຽວຂອງປີຜ່ານມາ ແມ່ນເພີ່ມຂຶ້ນ 16.79 ສ່ວນຮ້ອຍ. ມູນຄ່າການຈໍລະຈອນສິນຄ້າ ແມ່ນປະຕິບັດໄດ້ 62,766 ຕື້ກີບ, ເທົ່າກັບ 50 ສ່ວນຮ້ອຍຂອງແຜນການ. ທຽບໃສ່ໄລຍະດຽວແມ່ນເພີ່ມຂຶ້ນ 21.8 ສ່ວນຮ້ອຍ. ການຜະລິດພະລັງງານໄຟຟ້າປະຕິບັດໄດ້ 26,674 ລ້ານກິໂລວັດໂມງ, ເທົ່າກັບ 54.58 ສ່ວນຮ້ອຍຂອງແຜນການ. ທຽບໃສ່ໄລຍະດຽວກັນຂອງປີຜ່ານມາແມ່ນເພີ່ມຂຶ້ນ 8.6 ສ່ວນຮ້ອຍ, ເປັນມູນຄ່າ 35,411 ຕື້ກີບ, ເທົ່າກັບ 45.83 ສ່ວນຮ້ອຍຂອງແຜນການ. ທຽບໃສ່ໄລຍະດຽວກັນປີຜ່ານມາແມ່ນເພີ່ມຂຶ້ນ 10.58 ສ່ວນຮ້ອຍ. ສຳລັບການຂຸດຄົ້ນ ແລະ ປຸງແຕ່ງແຮ່ທາດ ແມ່ນສາມາດປະຕິບັດໄດ້ 22,446 ຕື້ກີບ, ເທົ່າກັບ 52.65 ສ່ວນຮ້ອຍຂອງແຜນການ. ຖ້າທຽບໃສ່ໄລຍະດຽວແມ່ນເຫັນວ່າຫຼຸດລົງ 18.43 ສ່ວນຮ້ອຍ. ສຳລັບການບໍລິການຂົນສົ່ງສິນຄ້າ ປະຕິບັດໄດ້ 8,648 ພັນໂຕນ, ເທົ່າກັບ 53.49 ສ່ວນຮ້ອຍຂອງແຜນການ. ການບໍລິການຂົນສົ່ງໂດຍສານ ປະຕິບັດໄດ້ 51,211 ພັນເທື່ອຄົນ, ເທົ່າກັບ 49.41 ສ່ວນຮ້ອຍຂອງແຜນການ. 2.6 ແມ່ນການແກ້ໄຂບັນຫາການຂາດແຄນ ແລະ ການເໜັງຕີງຂອງລາຄານ້ຳມັນ. ໄດ້ອອກຄຳສັ່ງສະບັບເລກທີ 40 ຂອງນາຍົກ ວ່າດ້ວຍການເພີ່ມທະວີແກ້ໄຂຜົນກະທົບຈາກລາຄານ້ຳມັນເຊື້ອໄຟ, ໂດຍໄດ້ປະຕິບັດນະໂຍບາຍອຸດໜູນສັງຄົມ ດ້ວຍການຫຼຸດອັດຕາອາກອນຊົມໃຊ້ນ້ຳມັນເຊື້ອໄຟ ເປັນຈຳນວນເງິນ 1,935 ຕື້ກີບ ແລະ ກອງທຶນນ້ຳມັນ 493 ຕື້ກີບ. ພ້ອມນັ້ນກໍໄດ້ດັດສົມເງິນຕາຕ່າງປະເທດໃຫ້ແກ່ການນຳເຂົ້ານ້ຳມັນເຊື້ອໄຟໄດ້ 414 ລ້ານໂດລາສະຫະລັດ ເພື່ອຈັດຊື້ນ້ຳມັນໃຫ້ເປັນປົກກະຕິ, ຮັບປະກັນການສະໜອງນ້ຳມັນໃຫ້ສັງຄົມ ແລະ ສຳຮອງສຸກເສີນ, ເຊິ່ງມາຮອດປັດຈຸບັນ ການສະໜອງນ້ຳມັນໃຫ້ແກ່ສັງຄົມແມ່ນຢູ່ໃນເກນປົກກະຕິ ແລະ ລາຄານ້ຳມັນເຊື້ອໄຟກໍຄ່ອຍຫຼຸດລົງເທື່ອລະກ້າວ. ພ້ອມກັນນັ້ນ ຍັງໄດ້ປະຕິບັດມາດຕະການສຸກເສີນ ເພື່ອຮັບປະກັນຄວາມໝັ້ນຄົງດ້ານພະລັງງານ, ບົນຈິດໃຈເພີ່ມທະວີການປະຕິບັດມາດຕະການປະຢັດ, ຫັນວິກິດເປັນໂອກາດ, ເປັນຕົ້ນແມ່ນມາດຕະການຊຸກຍູ້ໃຫ້ປະຊາຊົນໃນສັງຄົມຫັນມານຳໃຊ້ລົດໄຟຟ້າ ຫຼື ພະລັງງານທົດແທນ, ພະລັງງານທາງເລືອກອື່ນໆ ເພື່ອຫຼຸດຜ່ອນການນຳເຂົ້ານ້ຳມັນເຊື້ອໄຟ. ໄດ້ເປີດການບໍລິການນຳໃຊ້ລົດ BRT, ແທັກຊີ, ລົດສາມລໍ້, ສອງລໍ້ໄຟຟ້າ ເພື່ອຊ່ວຍເຫຼືອແກ້ໄຂປະຊາຊົນໃນຊ່ວງວິກິດການ. ປັດຈຸບັນມີລົດໄຟຟ້າ ແລະ ໄຟຟ້າປະສົມປະສານທັງໝົດ 17,357 ຄັນ, ເທົ່າກັບ 0.5% ຂອງຈຳນວນພາຫະນະທັງໝົດ. ສຳລັບມາດຕະການໄລຍະກາງ, ໄລຍະຍາວ ແມ່ນສຸມໃສ່ຄົ້ນຄວ້າແຫຼ່ງນຳເຂົ້ານ້ຳມັນຈາກຫຼາຍແຫ່ງ ແລະ ສ້າງຄັງແຮຮອງດ້ານນ້ຳມັນເຊື້ອໄຟໃຫ້ຫຼາຍຂຶ້ນ ແລະ ຫັນປ່ຽນໄປໃຊ້ລົດໄຟຟ້າ ແລະ ພະລັງງານທາງເລືອກໃຫ້ແຂງແຮງກວ່າເກົ່າ. 2.7 ແມ່ນດ້ານການຄ້າກັບຕ່າງປະເທດ. ມູນຄ່າການຄ້າກັບຕ່າງປະເທດ 6 ເດືອນຕົ້ນປີ ປະຕິບັດໄດ້ 10,107 ລ້ານໂດລາສະຫະລັດ, ເທົ່າກັບ 44.2% ຂອງແຜນການ. ທຽບໃສ່ໄລຍະດຽວຂອງປີຜ່ານມາແມ່ນຫຼຸດລົງ 10.2%. ໃນນີ້ມູນຄ່າສົ່ງອອກປະຕິບັດໄດ້ 5,633 ລ້ານໂດລາສະຫະລັດ, ເທົ່າກັບ 44.2% ຂອງແຜນການ. ທຽບໃສ່ໄລຍະດຽວແມ່ນຫຼຸດລົງ 12.1%. ມູນຄ່ານຳເຂົ້າປະຕິບັດໄດ້ 4,474 ລ້ານໂດລາສະຫະລັດ, ເທົ່າກັບ 44.2% ຂອງແຜນການປີ. ທຽບໃສ່ໄລຍະດຽວຂອງປີຜ່ານມາ ຫຼຸດລົງ 7.8%, ສາມາດເກີນດຸນການຄ້າ 1,159 ລ້ານໂດລາສະຫະລັດ. ຈາກຕົວເລກດັ່ງກ່າວຊີ້ໃຫ້ເຫັນວ່າມູນຄ່າການຄ້າແມ່ນມີທ່າອ່ຽງຫຼຸດລົງຫຼາຍສົມຄວນເມື່ອທຽບໃສ່ໄລຍະດຽວຂອງປີຜ່ານມາ. ສາເຫດສ່ວນໜຶ່ງແມ່ນເນື່ອງມາຈາກການສົ່ງອອກເຄື່ອງໄຟຟ້າແຜງໂຊລາ ຫຼຸດລົງ 60.5% ທີ່ມີຜົນກະທົບຈາກອັດຕາພາສີນຳເຂົ້າຂອງສະຫະລັດອາເມລິກາສູງເຖິງ 48% ຕໍ່ມາຫຼຸດລົງ 40%, ເຮັດໃຫ້ການສົ່ງອອກສິນຄ້າຈຳນວນດັ່ງກ່າວມີທ່າອ່ຽງຫຼຸດລົງເລື້ອຍໆ. ນອກຈາກນັ້ນແມ່ນມູນຄ່າການສົ່ງອອກແຮ່ທອງຫຼຸດລົງ 25.9%, ເຈ້ຍຫຼຸດລົງ 20%. ສຳລັບການນຳເຂົ້າກໍມີທ່າອ່ຽງຫຼຸດລົງ 7.8% ໂດຍຕິດພັນກັບການປຸງແຕ່ງແຜງໂຊລາ, ເຮັດໃຫ້ການນຳເຂົ້າຜະລິດຕະພັນເຄມີ ຊິລິຄອນ ຫຼຸດລົງ 36.1% ແລະ ອຸປະກອນກົນຈັກກໍຫຼຸດລົງ 43%. 2.8 ດ້ານການລົງທຶນ. ການລົງທຶນຈາກງົບປະມານພາຍໃນປະຕິບັດໄດ້ 3,866 ຕື້ກີບ, ເທົ່າກັບ 40.7% ຂອງແຜນການ. ທຶນຈາກການຊ່ວຍເຫຼືອທາງການເພື່ອການພັດທະນາ ປະຕິບັດໄດ້ 3,369 ຕື້ກີບ, ເທົ່າກັບ 24.4% ຂອງແຜນການ. ການລົງທຶນຈາກພາກເອກະຊົນພາຍໃນ ແລະ ຕ່າງປະເທດໂດຍກົງ ແມ່ນອະນຸມັດ 68 ໂຄງການ, ມູນຄ່າ 9,079 ລ້ານໂດລາສະຫະລັດ ຫຼື ເທົ່າກັບ 196,119 ຕື້ກີບ. ທຶນນຳເຂົ້າຕົວຈິງແມ່ນ 626 ລ້ານໂດລາສະຫະລັດ ເທົ່າກັບ 13,524 ຕື້ກີບ ຫຼື ເທົ່າກັບ 21.44% ຂອງແຜນການ. ທຽບໃສ່ໄລຍະດຽວກັນແມ່ນເພີ່ມຂຶ້ນ 28.1%. 2.9 ແມ່ນການປົກປັກຮັກສາຊັບພະຍາກອນທຳມະຊາດ, ສິ່ງແວດລ້ອມ ໃຫ້ມີຄວາມຍືນຍົງ, ສາມາດກຽມພ້ອມຮັບມືກັບການປ່ຽນແປງດິນຟ້າອາກາດ ແລະ ໄພພິບັດ. ໄດ້ນຳໃຊ້ລະບົບເຄື່ອງມືທີ່ທັນສະໄໝ ເປັນຕົ້ນແມ່ນເຄື່ອງບິນບໍ່ມີຄົນຂັບ ຫຼື ເອີ້ນວ່າໂດຣນ ເຂົ້າໃນການຕິດຕາມກວດກາພື້ນທີ່ທີ່ມີການທຳລາຍປ່າໄມ້, ໄຟໄໝ້ລາມປ່າ. ສຳລັບ ແລະ ໄດ້ສຳເລັດການກະກຽມເອກະສານໃນການສະເໜີອຸທິຍານແຫ່ງຊາດຈຳນວນໜຶ່ງ ແລະ ເຂດອະນຸລັກຊີວະນານາພັນໜອງຄຳແສນ ໃຫ້ສູນຊີວະນານາພັນອາຊຽນ ແລະ ກອງເລຂາອາຊຽນພິຈາລະນາຂຶ້ນບັນຊີລໍຖ້າປະເມີນເປັນອຸທິຍານມໍລະດົກອາຊຽນ. ໄດ້ສ້າງແຜນຮັບມືກັບການປ່ຽນແປງດິນຟ້າອາກາດ ຂອງຂະແໜງໂຍທາທິການ ແລະ ຂົນສົ່ງ, ຂະແໜງກະສິກຳ ແລະ ສິ່ງແວດລ້ອມ ແລະ ຂະແໜງການອື່ນໆ. ໄດ້ເອົາໃຈໃສ່ຕໍ່ການແກ້ໄຂໄຟໄໝ້ລາມປ່າ ແລະ ບັນຫາມົນລະພິດໝອກຄວັນ PM 2.5, ແກ້ໄຂຜົນກະທົບດິນຍຸບຢູ່ເຂດບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ ຈາກໂຄງການຂຸດຄົ້ນແຮ່ທາດ ແລະ ແກ້ໄຂຜົນກະທົບຈາກພາຍຸໝາກເຫັບ, ເຊິ່ງໄດ້ປະຕິບັດນະໂຍບາຍພິເສດ ເປັນຕົ້ນແມ່ນຊ່ວຍເຫຼືອຄ່າກະແສໄຟຟ້າ ແລະ ນ້ຳປະປາ ສຳລັບຄອບຄົວທີ່ໄດ້ຮັບຜົນກະທົບ. ໄດ້ຂຶ້ນທະບຽນອອກໃບຕາດິນໄດ້ຈຳນວນ 69,939 ຕອນ, ເທົ່າກັບ 49.8% ຂອງແຜນການ. ທັງໄດ້ຫັນລະບົບການຄຸ້ມຄອງທີ່ດິນທັນສະໄໝ, ໂດຍໄດ້ສຳເລັດການປ້ອນຂໍ້ມູນສຳນວນຕອນດິນຈາກລະບົບເຈ້ຍເປັນລະບົບ ດິຈິຕອນໄດ້ສຳເລັດຈຳນວນ 441,000 ຕອນ, ໄດ້ຊຸກຍູ້ສ້າງແຜນຈັດສັນທີ່ດິນ ແລະ ວາງແຜນນຳໃຊ້ທີ່ດິນກະສິກຳແບບມີສ່ວນຮ່ວມຂັ້ນບ້ານໄດ້ 395 ບ້ານ, ເທົ່າກັບ 66 ສ່ວນຮ້ອຍຂອງແຜນການປີ. ແລະ ກໍໄດ້ເພີ່ມທະວີຕ້ານ ແລະ ສະກັດກັ້ນການລັກລອບຂຸດຄົ້ນ, ປຸງແຕ່ງ, ເກັບຊື້, ຂາຍ, ນຳເຂົ້າ ແລະ ສົ່ງອອກແຮ່ທາດ ແລະ ຜະລິດຕະພັນແຮ່ທາດຕ່າງໆ ທີ່ບໍ່ຖືກຕ້ອງຕາມກົດໝາຍ ແລະ ລະບຽບການໃນຂອບເຂດທົ່ວປະເທດ, ໂດຍໄດ້ອອກຄຳສັ່ງຂອງນາຍົກລັດຖະມົນຕີເລກທີ 46 ແລະ ໄດ້ແຕ່ງຕັ້ງຄະນະຊີ້ນຳຕິດຕາມກວດກາການປະຕິບັດຄຳສັ່ງດັ່ງກ່າວຢ່າງເຂັ້ມງວດ ແລະ ເດັດຂາດ. ໄດ້ສຸມໃສ່ລົງກວດກາ ແລະ ປະເມີນໂຄງການແຮ່ທາດປະຈຳປີ 2025 ຜ່ານມາ, ໂດຍສະເພາະແມ່ນໄດ້ເນັ້ນໃສ່ໂຄງການຢູ່ໃນປະເພດ C, C ບວກ ມີທັງໝົດ 45 ບໍລິສັດ, ໃນນັ້ນໄດ້ແຈ້ງສິ້ນສຸດ ແລະ ຍົກເລີກສັນຍາໄດ້ 10 ບໍລິສັດ, ສ່ວນເຫຼືອແມ່ນໄດ້ອອກໜັງສືແຈ້ງເຕືອນ ເມື່ອຄົບກຳນົດເວລາ ຫຼືວ່າສັນຍາ ກໍຈະໄດ້ມີການຖອດຖອນ. ແນ່ນອນ ກໍອາດຈະມີບໍລິສັດທີ່ຍັງບໍ່ພໍອົກພໍໃຈ ອາດຈະມີການສະເໜີຄືນ. ຖ້າຫາກວ່າມີການສະເໜີທາງສະພາແຫ່ງຊາດ ກໍຂໍໃຫ້ມີຄວາມເປັນເອກະພາບນຳເບື້ອງລັດຖະບານ ເພື່ອປະຕິບັດຢ່າງເຂັ້ມງວດ ແລະ ເດັດຂາດ. ພ້ອມກັນນັ້ນ ກໍຈະໄດ້ສືບຕໍ່ກວດກາປະເມີນບັນດາບໍລິສັດທີ່ຍັງບໍ່ທັນໄດ້ປະເມີນສຳເລັດ ໃຫ້ສຳເລັດໃນປີ 2026 ນີ້. 2.9 ການເຊື່ອມໂຍງ ແລະ ເຊື່ອມຈອດກັບພາກພື້ນ ແລະ ສາກົນ. ໄດ້ສຸມໃສ່ສ້ອມແປງ ແລະ ກໍ່ສ້າງເສັ້ນທາງໃຫ້ມີຄວາມສະດວກຫຼາຍຂຶ້ນ, ໄດ້ຮັບຮອງເອົາແຜນການກໍ່ສ້າງ ແລະ ປັບປຸງຂົວທາງໃນໄລຍະໃໝ່ 2026-2030 ຕາມມະຕິ 05 ຂອງລັດຖະບານ. ອັນພົ້ນເດັ່ນແມ່ນໄດ້ສຳເລັດໂຄງການຟື້ນຟູກໍ່ສ້າງທາງເລກ 8 ທີ່ໄດ້ຮັບຜົນກະທົບຈາກໄພທຳມະຊາດໃນທີ່ຜ່ານມາ ແລະ ກໍພວມເລັ່ງສຸມປັບປຸງ ແລະ ກໍ່ສ້າງເສັ້ນທາງເລກທີ 12, ເລກທີ 13 ຊ່ວງທາງກິໂລແມັດທີ 21, 71, ທາງເລກ 9, 2E ແລະ 2W ແລະ ເສັ້ນທາງອື່ນໆ. ໄດ້ເຊັນສັນຍາສຳປະທານໂຄງການກໍ່ສ້າງທາງລົດໄຟແຕ່ທ່າແຂກ ແຂວງຄຳມ່ວນ ຫາຊາຍແດນລາວຫວຽດນາມ, ໄດ້ເລັ່ງຊຸກຍູ້ການກໍ່ສ້າງທາງດ່ວນວຽງຈັນ ຮ່າໂນ້ຍ ເປັນຕົ້ນແມ່ນຊ່ວງປາກຊັນຫາດ່ານນ້ຳອ່ອນແທ່ງທຸຍ ຊາຍແດນລາວຫວຽດນາມ. ໄດ້ເອົາໃຈໃສ່ສຸມໃສ່ ໄດ້ສຸມໃສ່ຈັດຕັ້ງປະຕິບັດມະຕິຂອງກອງປະຊຸມສະພາແຫ່ງຊາດເລກທີ 165 ແລະ ມະຕິເລກທີ 10 ຂອງລັດຖະບານ ວ່າດ້ວຍການຮັບຮອງເອົານະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງເສັ້ນທາງໄລຍະໃໝ່, ໂດຍໄດ້ແຕ່ງຕັ້ງຄະນະຊີ້ນຳລະດັບຊາດ ເພື່ອຕິດຕາມ, ຊຸກຍູ້, ກວດກາການປະຕິບັດໂຄງການກໍ່ສ້າງສ້ອມແປງເສັ້ນທາງໃນຮູບແບບ OPBRC ຫຼືວ່າ PRTC. ມາຮອດປັດຈຸບັນ, ມີໂຄງການທີ່ໄດ້ສະເໜີຟື້ນຟູໃນຮູບແບບດັ່ງກ່າວທັງໝົດ 15 ເສັ້ນທາງ ແລະ 44 ຕອນທາງ, ມີທັງໝົດ 26 ບໍລິສັດ ໄດ້ເຊັນສັນຍາ 41 ສະບັບ. ພວມເລັ່ງໃຫ້ບັນດາບໍລິສັດສຶກສາ ແລະ ສຳຫຼວດອອກແບບໃຫ້ສຳເລັດໂດຍໄວ ເພື່ອສາມາດເຂົ້າສູ່ການກໍ່ສ້າງ ແລະ ສ້ອມແປງໃນຕໍ່ໜ້າ. ອັນທີສາມ ແມ່ນຂົງເຂດວັດທະນະທຳສັງຄົມ. 3.1 ດ້ານການສຶກສາ ແລະ ກິລາ ໄດ້ສຸມໃສ່ຍົກລະດັບຄຸນນະພາບການຮຽນການສອນດ້ວຍວິທີການຕ່າງໆ ເປັນຕົ້ນແມ່ນໄດ້ປັບປຸງລະບົບສຶກສາສາມັນຈາກ 5+4+3 ມາເປັນລະບົບ 6+3+3. ຄຽງຄູ່ກັນນັ້ນ, ກໍໄດ້ສົ່ງເສີມສາມັນວິຊາຊີບ ແລະ ປັບປຸງໂຄງສ້າງຫຼັກສູດທັງ 12 ຊັ້ນຮຽນ, ໄດ້ປັບປຸງບັນດາວິທະຍາໄລສ້າງຄູໃນທົ່ວປະເທດ ໂດຍຍຸບໂຮມເຂົ້າກັນ ແລະ ສ້າງເປັນມະຫາວິທະຍາໄລສ້າງຄູແຫ່ງຊາດ ແລະ ກະກຽມສ້າງຕັ້ງມະຫາວິທະຍາໄລມິດຕະພາບລາວຫວຽດນາມ, ໂຮງຮຽນມິດຕະພາບລາວຣັດເຊຍ. ໄດ້ແກ້ໄຂບັນຫາຄູອາສາສະໝັກສຳເລັດແລ້ວ 100 ສ່ວນຮ້ອຍ ແລະ ກໍໄດ້ສຸມໃສ່ປະຕິບັດ 13 ຕົວຊີ້ບອກຂອງຂະແໜງສຶກສາທິການ ແລະ ກິລາ ສາມາດບັນລຸໄດ້ ແລະ ມີຄວາມຄືບໜ້າດີສີ່ຕົວຊີ້ວັດ. ພ້ອມນັ້ນກໍໄດ້ສົ່ງເສີມວຽກງານກິລາ ໂດຍມີການຝຶກແອບ ແລະ ສົ່ງຕົວແທນນັກກິລາເຂົ້າຮ່ວມການແຂ່ງຂັນໃນລະດັບພາກພື້ນ ແລະ ສາກົນ, ສາມາດຍາດໄດ້ຫຼຽນປະເພດຕ່າງໆ, ໂດຍສະເພາະແມ່ນນັກກິລາບານເຕະລຸ້ນເຍົາວະຊົນ. ໄດ້ສຳເລັດການເປັນເຈົ້າພາບກອງປະຊຸມລັດຖະມົນຕີວິທະຍາສາດ, ເທັກໂນໂລຊີ ແລະ ນະວັດຕະກຳອາຊຽນຄັ້ງທີ 20 ແລະ ໄດ້ສຳເລັດຮັບຮອງເອົາຫົວຂໍ້ສຳຄັນ ໃນການຄົ້ນຄວ້າວິທະຍາສາດປະຈຳປີ 2025 15 ຫົວຂໍ້. 3.2 ດ້ານສາທາລະນະສຸກ ແມ່ນໄດ້ສຸມໃສ່ປະຕິບັດວຽກງານການສັກວັກຊີນກັນພະຍາດ ແລະ ໄດ້ເປີດຂະບວນການຈັດຕັ້ງປະຕິບັດວັນສັກຢາກັນພະຍາດແຫ່ງຊາດໃນຂອບເຂດທົ່ວປະເທດ, ໄດ້ປັບປຸງ ແລະ ປະຕິບັດວຽກງານສົ່ງເສີມສຸຂະພາບຂອງແມ່ ແລະ ເດັກ, ເຮັດໃຫ້ອັດຕາການຕາຍຂອງເດັກເກີດໃໝ່ຫຼຸດລົງ ແລະ ໄດ້ເລັ່ງໃສ່ປັບປຸງຄຸນນະພາບການບໍລິການສາທາລະນະສຸກ, ການປັບປຸງພື້ນຖານໂຄງລ່າງ ປະກອບບຸກຄະລາກອນ ແລະ ອຸປະກອນການແພດທີ່ທັນສະໄໝ ທັງຂັ້ນສູນກາງ ແລະ ທ້ອງຖິ່ນ, ໄດ້ສົ່ງເສີມການຜະລິດອາຫານ, ຢາ, ຜະລິດຕະພັນການແພດ ເຊິ່ງສາມາດສະໜອງຢາທີ່ຈຳເປັນໄດ້ໂດຍພື້ນຖານໃນທົ່ວປະເທດໄດ້ປະມານ 60 ສ່ວນຮ້ອຍຂອງຄວາມຕ້ອງການ, ຄຸ້ມຄອງ ແລະ ຈັດຕັ້ງປະຕິບັດກອງທຶນປະກັນສຸຂະພາບແຫ່ງຊາດ, ເຮັດໃຫ້ປະຊາຊົນບັນດາເຜົ່າເຂົ້າເຖິງການບໍລິການປິ່ນປົວທີ່ຈຳເປັນກວມ 94.5 ສ່ວນຮ້ອຍ, ປະຕິບັດ 14 ຕົວຊີ້ວັດຂອງຂະແໜງສາທາລະນະສຸກ, ເຊິ່ງມີເຈັດຕົວຊີ້ວັດແມ່ນມີຄວາມຄືບໜ້າດີ. 3.3 ການພັດທະນາສີມືແຮງງານ ແລະ ສະຫວັດດີການສັງຄົມ ແມ່ນໄດ້ສົ່ງເສີມ ແລະ ເອົາໃຈໃສ່ການຈັດຫາວຽກເຮັດງານທຳເຂົ້າສູ່ຕະຫຼາດແຮງງານທັງພາຍໃນ ແລະ ຕ່າງປະເທດ ທີ່ຖືກຕ້ອງຕາມກົດໝາຍໄດ້ 69 ພັນກວ່າຄົນ, ເທົ່າກັບ 84.99 ສ່ວນຮ້ອຍຂອງແຜນການປີ. ພັດທະນາບັນດາຫົວໜ່ວຍແຮງງານ, ຝຶກສີມື ແລະ ພັດທະນາແຮງງານໄດ້ 91,982 ຄົນ, ເທົ່າກັບ 70.75 ສ່ວນຮ້ອຍຂອງແຜນການ. ຂະຫຍາຍການຄຸ້ມຄອງຫົວໜ່ວຍວິສາຫະກິດເພີ່ມໃໝ່ໄດ້ 742 ຫົວໜ່ວຍ, ເທົ່າກັບ 81.8 ສ່ວນຮ້ອຍຂອງແຜນການປີ ແລະ ໄດ້ຂະຫຍາຍອັດຕາການປົກຄຸມປະກັນສັງຄົມ ໂດຍການຂຶ້ນທະບຽນໃໝ່ ແລະ ຈ່າຍເງິນສົມທົບໄດ້ 30,417 ຄົນ, ເທົ່າກັບ 36.13 ສ່ວນຮ້ອຍຂອງແຜນການ. ໄດ້ອະນຸມັດງົບປະມານຈັດຕັ້ງປະຕິບັດນະໂຍບາຍຕໍ່ຜູ້ທີ່ມີຜົນງານຄຸນງາມຄວາມດີໃນພາລະກິດການປະຕິວັດຊາດປະຊາທິປະໄຕ ຈຳນວນ 4,879 ທ່ານ, ລື່ນແຜນການ 218 ສ່ວນຮ້ອຍ. 3.4 ການພັດທະນາວັດທະນະທຳ ແລະ ການທ່ອງທ່ຽວ ແມ່ນໄດ້ສົ່ງເສີມວັດທະນະທຳຂອງລາວທີ່ຊ່ວຍດຶງດູດນັກທ່ອງທ່ຽວ ແລະ ສ້າງລາຍຮັບເຂົ້າປະເທດ, ໂດຍໄດ້ເອົາໃຈໃສ່ໃນວຽກງານອະນຸລັກ ແລະ ການຂຶ້ນທະບຽນມໍລະດົກໂລກ ເພື່ອເຮັດໃຫ້ວັດທະນະທຳລາວທີ່ເປັນທີ່ຮູ້ຈັກໃນລະດັບສາກົນ. ອັນພົ້ນເດັ່ນແມ່ນໄດ້ສຳເລັດພິທີສະເຫຼີມສະຫຼອງອຸທິຍານແຫ່ງຊາດຫີນນາມໜໍ່ ເປັນມໍລະດົກໂລກທາງທຳມະຊາດແຫ່ງທຳອິດຂອງ ສປປ ລາວ ແລະ ກໍໄດ້ຊຸກຍູ້ ແລະ ຂຶ້ນທະບຽນມໍລະດົກໂລກຢ່າງຕໍ່ເນື່ອງ, ເຊິ່ງພວມຮີບຮ້ອນເອົາຂໍ້ມູນເພື່ອສະເໜີສິລະປະວັດທະນະທຳ, ການນຸ່ງສິ້ນລາວ, ອາຫານລາວ ເປັນຕົ້ນແມ່ນລາບ ເຂົ້າເປັນມໍລະດົກໂລກ. ນອກນັ້ນແມ່ນໄດ້ສຸມໃສ່ສ້າງຄອບຄົວວັດທະນະທຳ, ບ້ານວັດທະນະທຳ ໄດ້ເປັນຈຳນວນຫຼວງຫຼາຍ. ຕິດພັນກັບການດຶງດູດນັກທ່ອງທ່ຽວສາກົນເຂົ້າມາທ່ອງທ່ຽວ ສປປ ລາວ ໄດ້ 2.1 ລ້ານເທື່ອຄົນ, ເທົ່າກັບ 47 ສ່ວນຮ້ອຍຂອງແຜນການ, ທຽບໃສ່ໄລຍະດຽວແມ່ນເພີ່ມຂຶ້ນ 8 ສ່ວນຮ້ອຍ, ສ້າງລາຍຮັບທີ່ເປັນທຶນໝູນວຽນການທ່ອງທ່ຽວໄດ້ 960 ກວ່າລ້ານໂດລາສະຫະລັດ. 3.5 ການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ ໄດ້ສຸມໃສ່ຈັດຕັ້ງປະຕິບັດບັນດາໂຄງການພື້ນຖານໂຄງລ່າງທີ່ໄດ້ຮັບອະນຸມັດໃນປີ 2026 ຢູ່ບັນດາເມືອງທຸກຍາກ ແລະ ຈຸດສຸມພັດທະນາຕ່າງໆ ໃຫ້ມີຄວາມຄືບໜ້າດີ. ໄດ້ຊຸກຍູ້ການຈັດຕັ້ງປະຕິບັດໂຄງການຊ່ວຍເຫຼືອຈາກຕ່າງປະເທດ ເປັນຕົ້ນແມ່ນໂຄງການຫຼຸດຜ່ອນຄວາມທຸກຍາກ ແລະ ຂາດໂພຊະນາການໃນເຂດຊົນນະບົດ ແລະ ອື່ນໆ. ພ້ອມນັ້ນ, ລັດຖະບານກໍໄດ້ສຸມໃສ່ວາລະແຫ່ງຊາດ, ສຸມໃສ່ສ້າງວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ເຊິ່ງຈະໄດ້ຜ່ານກອງປະຊຸມສະໄໝສາມັນຂອງສະພາແຫ່ງຊາດໃນຄັ້ງນີ້ ເພື່ອພິຈາລະນາຕິດພັນກັບການປັບປຸງດຳລັດ 348 ວ່າດ້ວຍມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາ ໃຫ້ສອດຄ່ອງກັບມາດຕະຖານສາກົນ ແລະ ສະພາບເງື່ອນໄຂຕົວຈິງຂອງປະເທດເຮົາ. ໄດ້ສຸມໃສ່ການເກັບກູ້ ແລະ ທຳລາຍລະເບີດຕົກຄ້າງທີ່ຍັງບໍ່ທັນແຕກອອກຈາກເນື້ອທີ່ການຜະລິດ ແລະ ພື້ນທີ່ການພັດທະນາ. ສີ່ ແມ່ນຂົງເຂດການປົກຄອງ, ການບໍລິຫານລັດ ແລະ ຍຸຕິທຳ ແມ່ນໄດ້ສຸມໃສ່ຫັນປ່ຽນການບໍລິຫານລັດເປັນທັນສະໄໝ ຈາກລະບົບເອກະສານດັ້ງເດີມໄປສູ່ລະບົບດິຈິຕອລ ໂດຍໄດ້ສຸມໃສ່ຂະຫຍາຍລະບົບຖານຂໍ້ມູນແຫ່ງຊາດ ແລະ ການເຊື່ອມໂຍງຖານຂໍ້ມູນພົນລະເມືອງ ເຂົ້າກັບລະບົບປະກັນສັງຄົມ ແລະ ລະບົບພາສີອາກອນ, ການບໍລິການຂອງພາກລັດຜ່ານລະບົບອອນລາຍ ເປັນຕົ້ນ ການຍື່ນເອກະສານ, ການເສຍພາສີອາກອນ, ການເສຍຄ່າທຳນຽມຕ່າງໆ ແມ່ນຜ່ານລະບົບເອເລັກໂຕຣນິກ ເປັນຕົ້ນແມ່ນ TaxRIS ຫຼືວ່າ Easy Tax. ໄດ້ພັດທະນາໃຫ້ມີຄວາມສະດວກ ແລະ ກວ້າງຂວາງຂຶ້ນ, ປັບປຸງລະບົບການຂໍອະນຸຍາດລົງທຶນ ແລະ ການຂຶ້ນທະບຽນວິສາຫະກິດ ໃຫ້ເປັນແບບປະຕູດຽວທີ່ທັນສະໄໝ, ລະບົບຫ້ອງການທັນສະໄໝ ເອີ້ນ E-Office, ລະບົບການສື່ສານພາກລັດ G-Chat, ລະບົບການຈັດເກັບ ແລະ ນຳໃຊ້ເອກະສານຮ່ວມກັນ G-Drive ຫຼືວ່າ G-Share ແລະ ໄດ້ຫັນມາໃຊ້ລະບົບສົ່ງເອກະສານຜ່ານເອເລັກໂຕຣນິກ, ການຈັດກອງປະຊຸມທາງໄກເປັນໃຫ້ເປັນປົກກະຕິ, ເຮັດໃຫ້ມີຄວາມສະດວກ ແລະ ປະຢັດງົບປະມານໄດ້ຫຼາຍຂຶ້ນ. ໄດ້ສຸມໃສ່ປັບປຸງກົງຈັກຂອງບັນດາກະຊວງທ້ອງຖິ່ນໃຫ້ມີຄວາມເຂັ້ມແຂງ, ໂດຍສະເພາະແມ່ນການສ້າງຕາແສງ. ມາຮອດປັດຈຸບັນໄດ້ປະກາດສ້າງຕາແສງຢ່າງເປັນທາງການໃນທົ່ວປະເທດໄດ້ 375 ຕາແສງ, ເທົ່າກັບ 60.77% ຂອງແຜນການ. ຖ້າທຽບໃສ່ແຜນການປີແມ່ນລື່ນຄາດໝາຍ 53.37%, ພ້ອມທັງໄດ້ຄົ້ນຄວ້າປັບປຸງຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງອົງການປົກຄອງຕາແສງ, ໄດ້ຄົ້ນຄວ້າປັບປຸງ ແລະ ສ້າງກົດໝາຍ ແລະ ດຳລັດຈຳນວນເຈັດສະບັບ, ໃນນີ້ກົດໝາຍສາມສະບັບ ແລະ ດຳລັດສີ່ສະບັບ. ແລະ ໄດ້ເອົາໃຈໃສ່ປັບປຸງວຽກງານປະຕິບັດຄຳຕັດສິນຂອງສານໃຫ້ມີຄຸນນະພາບດີຂຶ້ນ. ຫ້າ, ຂົງເຂດການຕ່າງປະເທດ. ລັດຖະບານໄດ້ເອົາໃຈໃສ່ເຄື່ອນໄຫວວຽກງານການຕ່າງປະເທດຢ່າງຫ້າວຫັນ, ມີໄຫວພິບຄ່ອງແຄ້ວ, ມີຈຸດສຸມອັນພົ້ນເດັ່ນແມ່ນໄດ້ສຳເລັດການຍົກລະດັບການພົວພັນການທູດກັບ ສສ ຫວຽດນາມ, ສປ ຈີນ, ຍົກລະດັບການພົວພັນການທູດກັບຣັດເຊຍ, ໄດ້ເຄື່ອນໄຫວຢ້ຽມຢາມບັນດາປະເທດເພື່ອນມິດ ແລະ ເຂົ້າຮ່ວມບັນດາກອງປະຊຸມສາກົນຂອງການນຳພັກລັດ ເພື່ອຂະຫຍາຍການພົວພັນແບບຫຼາຍທິດ, ຫຼາຍຝ່າຍ, ຫຼາຍຮູບແບບ, ຫຼາຍລະດັບ ຈຳນວນ 16 ຄັ້ງ, ຕ້ອນຮັບການນຳຂັ້ນສູງຈາກຕ່າງປະເທດ 20 ຄັ້ງ, ເປັນເຈົ້າພາບຈັດກອງປະຊຸມ ແລະ ເຂົ້າຮ່ວມກອງປະຊຸມ ທັງຢູ່ໃນຂອບສອງຝ່າຍ, ຫຼາຍຝ່າຍ ຢູ່ພາຍໃນ ແລະ ຕ່າງປະເທດ ຈຳນວນ 59 ຄັ້ງ. ເຂົ້າຮ່ວມພິທີສະເຫຼີມສະຫຼອງວັນສຳຄັນຕ່າງໆຂອງປະເທດເພື່ອນມິດ ທັງພາຍໃນ ແລະ ຕ່າງປະເທດ, ເຊິ່ງສາມາດຍາດໄດ້ຄວາມໄວ້ເນື້ອເຊື່ອໃຈ, ການຊ່ວຍເຫຼືອ, ການຮ່ວມມືຈາກບັນດາປະເທດເພື່ອນມິດຍຸດທະສາດ, ວົງຄະນາຍາດສາກົນ ແລະ ຄູ່ຮ່ວມພັດທະນາອື່ນໆ, ຍົກສູງບົດບາດ, ຊື່ສຽງ, ສິດ ແລະ ຜົນປະໂຫຍດຂອງ ສປປ ລາວ ໃນພາກພື້ນ ແລະ ສາກົນເປັນຢ່າງດີ. ຄຽງຄູ່ກັບຜົນສຳເລັດດັ່ງກ່າວນັ້ນ, ກໍຍັງມີບັນຫາຈຳນວນໜຶ່ງທີ່ປະຕິບັດບໍ່ທັນໄດ້ດີ ແລະ ເປັນສິ່ງທ້າທາຍໃຫຍ່, ເປັນຕົ້ນ ໜຶ່ງ, ປາກົດການຫຍໍ້ທໍ້ໃນສັງຄົມ ເຖິງວ່າມີຄວາມພະຍາຍາມ, ແຕ່ປາກົດການຫຍໍ້ທໍ້ຕ່າງໆ ກໍຍັງເກີດຂຶ້ນຢ່າງຕໍ່ເນື່ອງ, ໂດຍສະເພາະແມ່ນກຸ່ມແກ້ງສະແກມເມີ. ສອງ, ເຖິງແມ່ນວ່າເສດຖະກິດມະຫາພາກຂອງ ສປປ ລາວ ມີສັນຍານທີ່ດີຂຶ້ນຢ່າງຕໍ່ເນື່ອງ, ແຕ່ມີສິ່ງທ້າທາຍ ແລະ ມີຄວາມສ່ຽງຕໍ່ສະຖຽນລະພາບຫຼາຍດ້ານ, ອາດສົ່ງຜົນກະທົບຕໍ່ການຈັດຕັ້ງປະຕິບັດບັນດາຄາດໝາຍຂອງແຜນພັດທະນາເສດຖະກິດສັງຄົມປີ 2026 ບໍ່ບັນລຸຕາມແຜນທີ່ສະພາຮັບຮອງ, ເປັນຕົ້ນແມ່ນການເຕີບໂຕເສດຖະກິດບໍ່ຫຼຸດ 5.5%, ອັດຕາເງິນເຟີ້ແມ່ນຢູ່ໃນລະດັບ 5 ເໜັງຕີງບວກລົບ 2. ສາມ, ການສ້າງເສດຖະກິດເອກະລາດເປັນເຈົ້າຕົນເອງຍັງມີຄວາມຊັກຊ້າ, ຍັງບໍ່ທັນເປັນຮູບປະທຳ. ບາງຂະແໜງການໃນທ້ອງຖິ່ນຍັງບໍ່ທັນອອກນິຕິກຳ ແລະ ແບ່ງຄວາມຮັບຜິດຊອບໃນການປະຕິບັດຄາດໝາຍ ແລະ ວຽກງານຢ່າງຈະແຈ້ງ. ນອກຈາກນັ້ນ, ການຂຸດຄົ້ນນຳໃຊ້ທ່າແຮງຂອງປະເທດ ກໍຄືຂອງທ້ອງຖິ່ນ ເພື່ອເປັນຖານການຜະລິດທີ່ເຂັ້ມແຂງເພື່ອຊົມໃຊ້ພາຍໃນ ແລະ ສົ່ງອອກ ຍັງບໍ່ທັນສົມຄູ່ກັບທ່າແຮງຕົວຈິງ. ການຈຳກັດການນຳເຂົ້າສິນຄ້າຟຸມເຟືອຍ ເຖິງວ່າໄດ້ມີຄວາມພະຍາຍາມ, ແຕ່ກໍຍັງບໍ່ທັນໄດ້ດີທີ່ຄາດໝາຍໄດ້ກຳນົດໄວ້. ສີ່, ລາຍຮັບເຖິງວ່າຈະມີການເພີ່ມຂຶ້ນທຽບໃສ່ປີຜ່ານມາ, ແຕ່ກໍຍັງບໍ່ທັນສົມຄູ່ກັບທ່າແຮງຕົວຈິງຂອງເສດຖະກິດແຫ່ງຊາດ, ຍັງມີສະພາບການຮົ່ວໄຫຼ ແລະ ການລັກລອບຫຼົບຫຼີກພາສີອາກອນ, ໂດຍສະເພາະລົດເຖື່ອນ, ສິນຄ້າເຖື່ອນຍັງມີຈຳນວນບໍ່ໜ້ອຍ. ການຫັນການເກັບລາຍຮັບເປັນທັນສະໄໝ ເຖິງວ່າໄດ້ມີມະຕິຂອງລັດຖະບານກຳນົດລະອຽດແລ້ວ, ແຕ່ການຈັດຕັ້ງປະຕິບັດຕົວຈິງກໍຍັງຊັກຊ້າ. ຫ້າ, ການພັດທະນາພື້ນຖານໂຄງລ່າງເສັ້ນທາງຄົມມະນາຄົມຍັງມີຄວາມຄືບໜ້າຊ້າ ແລະ ບໍ່ທັນກັບຄວາມຕ້ອງການຊົມໃຊ້. ການຄຸ້ມຄອງນ້ຳໜັກລົດບັນທຸກຕາມເສັ້ນທາງຕ່າງໆ ບໍ່ທັນເຂັ້ມງວດ, ເຮັດໃຫ້ເກີດມີສະພາບເສັ້ນທາງເປ່ເພ. ຫົກ, ການຊຸກຍູ້ ແລະ ສົ່ງເສີມການລົງທຶນຍັງບໍ່ທັນແຂງແຮງເທົ່າທີ່ຄວນ, ຈຶ່ງບໍ່ທັນສາມາດດຶງດູດໂຄງການລົງທຶນຂະໜາດໃຫຍ່ ແລະ ມີປະສິດທິຜົນບໍ່ສູງ. ກົນໄກການປະສານງານ ແລະ ອຳນວຍຄວາມສະດວກໃນການດຳເນີນທຸລະກິດຍັງບໍ່ທັນລົງລຽນ ແລະ ມີຂັ້ນຕອນທີ່ຊັບຊ້ອນ ແລະ ແກ່ຍາວ. ເຈັດ, ການຄຸ້ມຄອງ ຕິດຕາມກວດກາບັນດາໂຄງການສຳປະທານຕ່າງໆ ທີ່ໄດ້ຮັບອະນຸຍາດໄປແລ້ວ ກໍຍັງບໍ່ທັນເຂັ້ມງວດ, ຍັງມີການລັກລອບຂຸດຄົ້ນແຮ່ທາດບາງທ້ອງຖິ່ນ, ສະພາບການລັກລອບຕັດໄມ້ ຊື້ຂາຍ ແລະ ເຄື່ອນຍ້າຍໄມ້ບໍ່ຖືກຕ້ອງກໍຍັງເກີດມີ. ມົນລະພິດທາງສິ່ງແວດລ້ອມຍັງເກີດຂຶ້ນຢູ່ນຳໂຄງການຈຳນວນໜຶ່ງ, ໂດຍສະເພາະແມ່ນການປ່ອຍນ້ຳເປື້ອນລົງສູ່ຫ້ວຍນ້ຳລຳເຊທຳມະຊາດ, ເຊິ່ງໄດ້ສົ່ງຜົນກະທົບຕໍ່ສິ່ງແວດລ້ອມ ແລະ ສັງຄົມ. ແປດ, ການນຳໃຊ້ຊັບສິນຂອງລັດ, ໂດຍສະເພາະແມ່ນທີ່ດິນ, ພາຫະນະຂອງລັດ, ການນຳໃຊ້ໄຟຟ້າ, ນ້ຳປະປາຂອງສຳນັກງານອົງການລັດ ແລະ ພະນັກງານລັດແຕ່ລະຂັ້ນ ຍັງມີລັກສະນະຟຸມເຟືອຍ. ພາກທີສອງແມ່ນທິດທາງແຜນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 6 ເດືອນທ້າຍປີ ແມ່ນສືບຕໍ່ຈັດຕັ້ງປະຕິບັດບັນດາທິດທາງ, ຄາດໝາຍ ແລະ ວຽກບຸລິມະສິດຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດປະຈຳປີ 2026 ຕາມມະຕິເລກທີ 177 ຂອງສະພາແຫ່ງຊາດ, ໂດຍຈະໄດ້ສຸມໃສ່ບາງວຽກບຸລິມະສິດຕົ້ນຕໍດັ່ງນີ້. ໜຶ່ງ, ສືບຕໍ່ຮັກສາສະຖຽນລະພາບທາງດ້ານການເມືອງໃຫ້ໜັກແໜ້ນ, ສັງຄົມມີຄວາມສະຫງົບ, ຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເອົາໃຈໃສ່ປະຕິບັດຍຸດທະສາດການກໍ່ສ້າງຖານການເມືອງ, ການພັດທະນາຊົນນະບົດຮອບດ້ານ, ແກ້ໄຂບັນດາປາກົດການຫຍໍ້ທໍ້ໃນສັງຄົມ, ສືບຕໍ່ສຸມໃສ່ແກ້ໄຂບັນຫາອາຊະຍາກຳທາງໄຊເບີ, ສືບຕໍ່ໂຄສະນາດ້ວຍຮູບການ ແລະ ຜ່ານສື່ຕ່າງໆ, ເຜີຍແຜ່ຜົນຮ້າຍຂອງຢາເສບຕິດໃຫ້ທົ່ວເຖິງ. ສອງ, ສືບຕໍ່ຊຸກຍູ້ການເຕີບໂຕທາງດ້ານເສດຖະກິດໃຫ້ບັນລຸ 5.5% ຂອງ GDP, ສະເລ່ຍລາຍຮັບຕໍ່ຫົວຄົນໃຫ້ໄດ້ 2,238 ໂດລາສະຫະລັດ, ລາຍໄດ້ແຫ່ງຊາດ GNI ສະເລ່ຍຕໍ່ຫົວຄົນໃຫ້ໄດ້ 2,101 ໂດລາສະຫະລັດ, ໂດຍຈະສຸມໃສ່ມາດຕະການຈຳນວນໜຶ່ງດັ່ງນີ້. 2.1 ແມ່ນຊຸກຍູ້ສົ່ງເສີມການຜະລິດສະບຽງອາຫານໃຫ້ໄດ້ຕາມແຜນ, ເລັ່ງຈັດຕັ້ງປະຕິບັດມາດຕະການການຫຼຸດຜ່ອນຕົ້ນທຶນການຜະລິດສິນຄ້າ, ແກ້ໄຂຂອດຈຳໜ່າຍສູ່ເຂດຕ່າງໆໃຫ້ຄ່ອງຕົວ, ກະກຽມຕ້ານແລ້ງຕ້ານຖ້ວມ, ໂດຍເລັ່ງປັບປຸງ ແລະ ກໍ່ສ້າງຊົນລະປະທານ, ຮັບປະກັນການສະໜອງນ້ຳໃຫ້ແກ່ການຜະລິດຢ່າງພຽງພໍ ແລະ ກຳນົດຊະນິດພືດ, ກະກຽມແນວພັນທີ່ຈະຜະລິດ ເພື່ອບໍ່ໃຫ້ມີຜົນກະທົບຈາກການຂາດແຄນນ້ຳ, ເລັ່ງຊຸກຍູ້ການຜະລິດສິນຄ້າກະສິກຳຕິດພັນກັບການປຸງແຕ່ງ, ມີລະບົບຈັດເກັບຮັກສາທີ່ດີແຕ່ຫົວທີ ເພື່ອສົ່ງອອກ ແລະ ສຸມໃສ່ພືດສັດທີ່ໄດ້ມີການເຈລະຈາເຕັກນິກແລ້ວໃຫ້ໄດ້ 1,900 ລ້ານໂດລາສະຫະລັດ. 2.2 ແມ່ນຊຸກຍູ້ການຜະລິດແຮ່ທາດເພື່ອສົ່ງອອກໃຫ້ໄດ້ 2,185.9 ລ້ານໂດລາສະຫະລັດ, ຄຽງຄູ່ກັບການຕິດຕາມ ແລະ ຄຸ້ມຄອງການຂົນສົ່ງແຮ່ທາດຢ່າງເຂັ້ມງວດ ເພື່ອເກັບລາຍຮັບເຂົ້າງົບປະມານໃຫ້ເພີ່ມຂຶ້ນ. 2.3 ແມ່ນສືບຕໍ່ພັດທະນາບັນດາໂຄງການພະລັງງານໄຟຟ້າສະອາດ ແລະ ຊຸກຍູ້ບັນດາເຂື່ອນໄຟຟ້າຕ່າງໆ ໃຫ້ຜະລິດເຕັມກຳລັງໃນຊ່ວງລະດູຝົນ ເພື່ອສົ່ງອອກກະແສໄຟຟ້າໃຫ້ແກ່ບັນດາປະເທດເພື່ອນບ້ານ ໃຫ້ໄດ້ 45,705.94 ລ້ານກິໂລວັດໂມງ, ເປັນມູນຄ່າ 2,829 ລ້ານໂດລາສະຫະລັດ ແລະ ຈະເລັ່ງເຈລະຈາກັບບັນດາປະເທດ ເພື່ອເພີ່ມການສົ່ງອອກຕື່ມອີກ. 2.4 ແມ່ນຊຸກຍູ້ໂຄງການໂຄງລ່າງຂະໜາດໃຫຍ່ທີ່ໄດ້ອະນຸມັດ ແລະ ເຊັນສັນຍາແລ້ວໃຫ້ໄດ້ເລີ່ມຈັດຕັ້ງປະຕິບັດໄວ ເປັນຕົ້ນ ທາງດ່ວນວຽງຈັນ-ບໍ່ເຕັນ, ທາງດ່ວນປາກຊັນ ຊາຍແດນລາວຫວຽດນາມ, ທາງລົດໄຟແຕ່ທ່າແຂກຫາຊາຍແດນລາວຫວຽດນາມ ແລະ ອື່ນໆ. 2.5 ໂຄສະນາດຶງດູດການທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໃຫ້ເພີ່ມຂຶ້ນ, ຄຽງຄູ່ກັບການອຳນວຍຄວາມສະດວກໃນການເຂົ້າອອກ ແລະ ການແກ້ໄຂຕົ້ນທຶນການຂົນສົ່ງໂດຍສານ ເພື່ອສູ້ຊົນໃຫ້ມີນັກທ່ອງທ່ຽວຕ່າງປະເທດບັນລຸໄດ້ 4.46 ລ້ານເທື່ອຄົນ. 2.6 ສືບຕໍ່ປະຕິບັດນະໂຍບາຍສະໜອງສິນເຊື່ອຜ່ານກອງທຶນຕ່າງໆ ເພື່ອສົ່ງເສີມຫົວໜ່ວຍທຸລະກິດຂະໜາດນ້ອຍ, ຂະໜາດກາງ. ສຳລັບສອງນະໂຍບາຍສິນເຊື່ອຕາມຂໍ້ຕົກລົງເລກທີ 95 ນາຍົກ ແມ່ນສືບຕໍ່ອະນຸມັດໃຫ້ບັນດາຫົວໜ່ວຍທຸລະກິດທີ່ໄດ້ມີແຜນແລ້ວ, ຄົ້ນຄວ້ານະໂຍບາຍສິນເຊື່ອ, ໂດຍສະເພາະແມ່ນສິນເຊື່ອຂະແໜງກະສິກຳ, ອຸດສາຫະກຳປຸງແຕ່ງ, ສິນເຊື່ອສຳລັບການຜະລິດສົ່ງອອກ ແລະ ທົດແທນການນຳເຂົ້າ ດ້ວຍການໝູນໃຊ້ແຫຼ່ງທຶນ ຫຼື ສະພາບຄ່ອງສ່ວນເກີນຂອງບັນດາທະນາຄານທຸລະກິດ ເພື່ອເປັນການຊຸກຍູ້ການຂະຫຍາຍຕົວທາງດ້ານເສດຖະກິດ, ຄົ້ນຄວ້າແຫຼ່ງທຶນເພື່ອຊ່ວຍຜູ້ປະກອບການຜະລິດສະບຽງອາຫານທີ່ຈຳເປັນ ເປັນຕົ້ນ ຊີ້ນ, ປາ, ໄຂ່. ສາມ, ການຄຸ້ມຄອງເສດຖະກິດມະຫາພາກ. ໜຶ່ງ, ສຸມໃສ່ການເກັບລາຍຮັບງົບປະມານໃຫ້ໄດ້ຕາມແຜນ, ໂດຍສຸມໃສ່ອັນທີໜຶ່ງ ແມ່ນການຂະຫຍາຍຫົວໜ່ວຍທຸລະກິດເຂົ້າສູ່ລະບົບອາກອນມູນຄ່າເພີ່ມ. ສອງ, ແມ່ນການປັບປຸງກົນໄກການຄຸ້ມຄອງຫົວໜ່ວຍທຸລະກິດຂະໜາດໃຫຍ່ ໂດຍເລີ່ມຈາກສູນກາງ. ສາມ, ເລັ່ງເກັບພັນທະຈາກຖານລາຍຮັບອື່ນໆ ເປັນຕົ້ນ ຄ່າພາກຫຼວງ, ຄ່າສຳປະທານ, ຄ່າຊັບພະຍາກອນ, ຄ່າບິນຜ່ານ ແລະ ອື່ນໆ. ສີ່, ແມ່ນສຸມໃສ່ຄົ້ນຄວ້າປັບປຸງອາກອນຊົມໃຊ້ສິນຄ້າຟຸມເຟືອຍ ແລະ ສິນຄ້າບໍ່ຈຳເປັນຈຳນວນໜຶ່ງ. ສອງ, ແມ່ນຄຸ້ມຄອງລາຍຈ່າຍງົບປະມານຕາມທິດປະຢັດ, ຕ້ານການຟຸມເຟືອຍ ໂດຍຫຼຸດລາຍຈ່າຍບໍລິຫານທີ່ບໍ່ຈຳເປັນ, ເລັ່ງຫັນເປັນດິຈິຕອລດ້ານລາຍຈ່າຍ, ໂດຍສະເພາະແມ່ນການນຳໃຊ້ລະບົບຂໍ້ມູນຂ່າວສານການເງິນພາກລັດ. ສາມ, ຄົ້ນຄວ້າດັດປັບອັດຕາຕ່າງໆຂອງເຄື່ອງມືນະໂຍບາຍເງິນຕາ, ນະໂຍບາຍອັດຕາແລກປ່ຽນ, ຄຸ້ມຄອງເງິນຕາຕ່າງປະເທດ ເພື່ອເຮັດໃຫ້ອັດຕາເງິນເຟີ້ເໜັງຕີງຢູ່ໃນລະດັບໃກ້ຄຽງທີ່ສະພາໄດ້ຮັບຮອງ. ສີ່, ແມ່ນສືບຕໍ່ແກ້ໄຂຜົນກະທົບຈາກລາຄານ້ຳມັນ ຕາມຄຳສັ່ງເລກທີ 40 ຂອງນາຍົກ ໂດຍການຊອກຫາແຫຼ່ງນ້ຳມັນເຊື້ອໄຟໃໝ່ ເພື່ອຫຼຸດຜ່ອນການເພິ່ງພາຈາກແຫຼ່ງດຽວ ແລະ ສືບຕໍ່ສົ່ງເສີມການນຳໃຊ້ພະລັງງານທາງເລືອກ, ສົ່ງເສີມການນຳໃຊ້ລົດໄຟຟ້າໃຫ້ເພີ່ມຂຶ້ນ, ໂດຍຊຸກຍູ້ການຫັນປ່ຽນຍານພາຫະນະບໍລິຫານໃຫ້ເປັນລົດໄຟຟ້າໃນສັດສ່ວນທີ່ເພີ່ມຂຶ້ນ ແລະ ປັບປຸງແຜນແມ່ບົດລະດັບຊາດ ເພື່ອບັນລຸຄາດໝາຍການໃຊ້ລົດໄຟຟ້າໃຫ້ໄດ້ 30% ໃນປີ 2030. ຫ້າ, ແມ່ນເພີ່ມທະວີຄວາມເຂັ້ມງວດໃນການຈຳກັດການນຳເຂົ້າສິນຄ້າທີ່ຟຸມເຟືອຍ ທີ່ພາຍໃນສາມາດຜະລິດໄດ້, ເອົາໃຈໃສ່ຄຸ້ມຄອງລາຄາສິນຄ້າ ໂດຍການກວດກາການຕິດປ້າຍລາຄາ, ການສວຍໂອກາດຂຶ້ນລາຄາ, ກຳນົດໂຄງສ້າງລາຄາສິນຄ້າບຸລິມະສິດໃຫ້ຊັດເຈນ ແລະ ສົມເຫດສົມຜົນ. ສີ່, ສືບຕໍ່ປັບປຸງຂັ້ນຕອນການພິຈາລະນາອະນຸມັດໂຄງການລົງທຶນໃຫ້ມີຄວາມໂລ່ງລ່ຽນ ແລະ ມີຄວາມສະດວກວ່ອງໄວ ຕາມກົດໝາຍສົ່ງເສີມການລົງທຶນ ແລະ ກົນໄກລວມສູນທີ່ເປັນເອກະພາບ. ຫ້າ, ແມ່ນສືບຕໍ່ສ້ອມແປງບັນດາເສັ້ນທາງຫຼວງແຫ່ງຊາດ ແລະ ກຽມຄວາມພ້ອມໃນການຮັບມືກັບການສ້ອມແປງເສັ້ນທາງທີ່ອາດຈະເກີດ, ອາດຈະເປ່ເພເນາະ ໃນຊ່ວງໄພພິບັດໃນປີ 2026 ນີ້ ເພື່ອຮັບປະກັນການສັນຈອນບໍ່ໃຫ້ຕັດຂາດ. ຫົກ, ສືບຕໍ່ກຽມຄວາມພ້ອມຮອບດ້ານ ເພື່ອປັບປຸງລະບົບການສຶກສາສາຍສາມັນ 6+3+3 ໃຫ້ສຳເລັດທັນສົກຮຽນ 2028-2029 ແລະ ສືບຕໍ່ສົ່ງເສີມວຽກງານກິລາ, ການຄົ້ນຄວ້າວິທະຍາສາດໃຫ້ມີຄວາມເຂັ້ມແຂງ, ສຸມໃສ່ສົ່ງເສີມສຸຂະພາບແມ່ ແລະ ເດັກ, ວຽກງານສັກວັກຊີນກັນພະຍາດ, ວຽກງານສຸຂະພາບຂັ້ນຕົ້ນ ແລະ ເຝົ້າລະວັງການແຜ່ລະບາດຂອງພະຍາດຕາມລະດູການ, ສົມທົບກັບພາກເອກະຊົນໃນການພັດທະນາສີມືແຮງງານ ແລະ ຈັດຫາວຽກເຮັດງານທຳໃຫ້ຕະຫຼາດທັງພາຍໃນ ແລະ ຕ່າງປະເທດ. ເຈັດ, ສືບຕໍ່ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຕິດພັນກັບການກໍ່ສ້າງທາງການເມືອງ, ປະຕິບັດວຽກງານສາມສ້າງໃຫ້ແຂງແຮງຕາມຈຸດສຸມຂອງລັດຖະບານ ແລະ ທ້ອງຖິ່ນ, ສືບຕໍ່ປະຕິບັດວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ແລະ ສືບຕໍ່ສ້າງຕັ້ງຕາແສງໃຫ້ສຳເລັດໃນປີ 2026 ແລະ ກໍສ້າງ ແລະ ປັບປຸງກົດໝາຍ ເພື່ອສະເໜີກອງປະຊຸມສະພາແຫ່ງຊາດຮັບຮອງໃນປີ 2026 ໃຫ້ໄດ້ຕາມແຜນການ. ແປດ ແມ່ນສຸມໃສ່ເຄື່ອນໄຫວວຽກງານການຕ່າງປະເທດຜ່ານປະຕູດຽວ ໂດຍມີການປະສານສົມທົບຢ່າງກົມກຽວ ແລະ ເອົາໃຈໃສ່ຈັດຕັ້ງປະຕິບັດຜັນຂະຫຍາຍຜົນການເຄື່ອນໄຫວວຽກງານການຕ່າງປະເທດຂອງການນຳພາກລັດ. ສຳລັບຂໍ້ສະເໜີແມ່ນມີແຕ່ວຽກດຽວເນາະ ແມ່ນສະເໜີສະພາພິຈາລະນາຮັບຮອງໂຄຕາລັດຖະກອນໃໝ່ເນາະ ໃນປີ 2026 ນີ້ເນາະ ຈຳນວນ 2,500 ໂຄຕາ. ການລາຍງານຂອງຂ້າພະເຈົ້າມາຮອດນີ້ກໍສິ້ນສຸດພຽງເທົ່ານີ້. ຕໍ່ໄປກໍຂໍເຊີນເຊີນເນາະ ບັນດາທ່ານປະທານ, ບັນດາທ່ານສະມາຊິກສະພາແຫ່ງຊາດ ຊ່ວຍພິຈາລະນາ ແລະ ປະກອບຄຳຄິດຄຳເຫັນ. ພື່ອໃຫ້ລັດຖະບານຈະໄດ້ສືບຕໍ່ປັບປຸງໃຫ້ມີຄວາມສົມບູນຍິ່ງຂຶ້ນ. ອວຍພອນໃຫ້ກອງປະຊຸມປະສົບຜົນສຳເລັດ. ຂໍສະແດງຄວາມຂອບໃຈ.